ດ່ານສາກົນນ້ຳເງິນຕັ້ງຢູ່ເມືອງເງິນ ແຂວງໄຊຍະບູລີ ໄດ້ຍົກລະດັບຈາກດ່ານທ້ອງຖິ່ນຂຶ້ນເປັນດ່ານສາກົນ ໃນວັນທີ 21 ທັນວາ 2008 ຊຶ່ງເປັນໜຶ່ງໃນສີ່ດ່ານສາກົນທີ່ຂຶ້ນກັບແຂວງໄຊຍະບູລີ. ນອກຈາກເປັນດ່ານສົ່ງອອກນຳເຂົ້າສິນຄ້າເຄື່ອງຂອງແລ້ວ, ຍັງເປັນປະຕູຕ້ອນຮັບນັກທ່ອງທ່ຽວທີ່ມາຈາກປະເທດໄທ ເຂົ້າສູ່ ສປປ ລາວ ໄປຍັງເມືອງມໍລະດົກໂລກ ແຂວງຫຼວງພະບາງ ແລະ ເປັນດ່ານທາງຜ່ານຈາກໄທໄປສູ່ ສສ ຫວຽດນາມ ກໍຄືຈາກຫວຽດນາມຜ່ານມາໄທ ແລະ ປະເທດອື່ນໆ. ຂ້າພະເຈົ້າຊື່ ທ້າວ ຕຸ້ຍ ຄຳວັນດີ ຫົວໜ້າດ່ານພາສີສາກົນນ້ຳເງິນ ເມືອງເງິນ ແຂວງໄຊຍະບູລີ. ການຈັດຕັ້ງປະຕິບັດລາຍຮັບໃນປີ 2024 ຖືວ່າແຜນປີຂອງດ່ານສາກົນນ້ຳເງິນນີ້ແມ່ນເທົ່າກັບ 703 ຕື້. ຜ່ານການຈັດຕັ້ງປະຕິບັດໝົດປີຜ່ານມາໄດ້ຢູ່ 694.06 ຕື້ ເທົ່າກັບ 98.73% ຂອງແຜນປີ. ທຽບໃສ່ໄລຍະດຽວກັນຂອງປີ 2023 ເທົ່າກັບ 143.96 ເພີ່ມຂຶ້ນ 43.96%. ສິ່ງທີ່ພົ້ນເດັ່ນທາງດ້ານພວກເຮົາໄດ້ອຳນວຍຄວາມສະດວກໃນການຂົນສົ່ງສິນຄ້າ ແລະ ຜະລິດຕະພັນພາຍໃນ ເປັນຕົ້ນແມ່ນສາລີ, ມັນຕົ້ນ, ຂີງ, ດອກແຄມ ແລະ ໝາກຕາວ. ການຈັດເກັບລາຍຮັບ 2 ເດືອນຕົ້ນປີຜ່ານມາ ເຫັນວ່າໄດ້ຕາມແຜນ ແລະ ທຽບໃສ່ 2 ເດືອນຕົ້ນປີ ກໍຖືວ່າຫຼຸດລົງ, ສາເຫດຍ້ອນການນຳເຂົ້ານ້ຳມັນເຊື້ອໄຟຫຼຸດລົງ. ແຕ່ໃນໝົດປີນີ້ ດ່ານຈະສູ້ຊົນເກັບລາຍຮັບໃຫ້ໄດ້ຕາມແຜນ ຫຼື ລື່ນແຜນການທີ່ວາງໄວ້. ນອກຈາກນີ້ ດ່ານສາກົນນ້ຳເງິນພວກເຮົາແມ່ນໄດ້ນຳໃຊ້ເຄື່ອງມືທັນສະໄໝເຂົ້າໃນການຈັດເກັບລາຍຮັບ ເປັນຕົ້ນແມ່ນການໃຊ້ລະບົບ NSWA Pass ການຄຸ້ມຄອງພາຫະນະດ້ວຍລະບົບທັນສະໄໝ, ອີງຕາມການແຈ້ງການຂອງກະຊວງສະບັບເລກທີ 2755/ກງ ລົງວັນທີ 31 ກໍລະກົດ 2024 ວ່າດ້ວຍການແຈ້ງພາສີໂດຍສັງເຂບລ່ວງໜ້າກ່ອນສິນຄ້າມາເຖິງ ເພື່ອເປັນການອຳນວຍຄວາມສະດວກທາງດ້ານພາສີ ແລະ ການຄ້າ ເພື່ອເຊື່ອມໂຍງກັບສາກົນ. ເພີ່ມທະວີເອົາໃຈໃສ່ຈັດເກັບລາຍຮັບເຂົ້າງົບປະມານປີ 2025 ຕາມແຜນທີ່ຂັ້ນເທິງມອບໝາຍໃຫ້ທັງໝົດ 770 ຕື້ ໃຫ້ໄດ້ຕາມແຜນ ຫຼື ລື່ນແຜນທີ່ວາງໄວ້. ພ້ອມນີ້ສືບຕໍ່ນຳໃຊ້ເຄື່ອງມືທັນສະໄໝເຂົ້າໃນວຽກງານຄຸ້ມຄອງການແຈ້ງພາສີ ໂດຍສະເພາະແຈ້ງເປັນລາຍລະອຽດດ້ວຍລະບົບເອເລັກໂທນິກ, ນຳໃຊ້ລະບົບ ບ.53 ໃນການຄຸ້ມຄອງການນຳເຂົ້າພາຫະນະທ່ອງທ່ຽວຢ້ຽມຢາມ ແລະ ຂົນສົ່ງສິນຄ້າເຄື່ອງຂອງ. ສາມ, ເພີ່ມທະວີວຽກງານກວດກາສິນຄ້າເຄື່ອງຂອງໃຫ້ມີຄວາມເຂັ້ມງວດ, ເກັບກຳຂໍ້ມູນດ້ານລາຄາສິນຄ້າມີຄວາມສ່ຽງໃນການເຊື່ອງອຳຂອງລາຄາຜູ້ແຈ້ງເສຍພາສີ ເພື່ອໃຫ້ຖືກຕ້ອງສອດຄ່ອງກັບລາຄາຊື້ຂາຍຕົວຈິງ. ແຜນຈັດເກັບລາຍຮັບປີ 2025 ເທົ່າກັບ 770 ຕື້, ທຽບໃສ່ປີ 2024 703 ຕື້ກີບ, ເພີ່ມຂຶ້ນຈາກປີ 2024 ເທົ່າກັບ 9.53% ເປັນເງິນ 67 ຕື້ກີບ. ແຜນຈັດເກັບລາຍຮັບດ່ານພາສີສາກົນນ້ຳເງິນ ແມ່ນກວມເອົາ 56.82% ຂອງແຜນລາຍຮັບພາສີປະຈຳແຂວງໄຊຍະບູລີ. ທຽບໃສ່ໄລຍະດຽວກັນແມ່ນຫຼຸດລົງ 14 ຕື້ກີບ ຫຼື ເທົ່າກັບ 12.13%. ລາຍຮັບຈາກສິນຄ້າປະເພດຕ່າງໆ ປະກອບມີ ລາຍຮັບນ້ຳມັນເຊື້ອໄຟຄັງແຮກວມເອົາ 93%, ອາຍແກັດ 0.49%, ຄ່າທຳນຽມຕ່າງໆ 0.63%, ເຄື່ອງອຸປະໂພກບໍລິໂພກກວມເອົາ 3.29%, ຄ່າຊັກພິເສດ 0.28%, ລາຍຮັບອື່ນໆກວມເອົາ 0.93%.